ຮັກກັນເດີ. ເອົາເສັ້ນໃໝ່ແມ່ນນະ ບໍ່ຊິ ໂອ້ ຂ້າແດ່ພະບິດາເຈົ້າ ພະອົງຜູ້ຢູ່ຟ້າສະຫວັນ ຜູ້ຊົງສ້າງໂລກສັບສິ່ງທັງປວງ ນ້ອມນຳການໂປດສັນລະເສີນ ຂອບຄຸນພະອົງເຈົ້າ ທີ່ພະອົງຊົງປະທານຊີວິດລົມຫາຍໃຈ ການເປັນມາດ້ວຍຄວາມປອດໄພ. ຂອບຄຸນສຳລັບທຸກສິ່ງທຸກຢ່າງ ທີ່ພະອົງຊົງນຳພາທຸກຄົນເຂົ້າມານະມັດສະການພະອົງເຈົ້າ ແລະ ຂໍໃຫ້ພະອົງຊົງສະຖິດນຳພາທ່າມກາງພວກຂ້າພະອົງນັ້ນ ແລະ ອວຍພອນແກ່ທຸກຄົນ ໃນວຽກງານຂອງພະອົງເຈົ້າໃຫ້ສຳເລັດໃນວັນນີ້ ແລະ ບໍ່ວ່າການຖວາຍຊັບ ຫຼືວ່າສິ່ງໃດກໍໄດ້ກໍຕາມ ຂໍພະອົງຊົງນຳພາ ໂດຍສະເພາະແລ້ວອາຈານທີ່ຈະຂຶ້ນມາແບ່ງປັນຂອງພະອົງນັ້ນ ຂໍພະອົງຊົງນຳພາເພິ່ນ ອວຍພອນໃຫ້ທຸກຄົນທີ່ຍັງບໍ່ທັນໄດ້ມາໃນວັນນີ້ ຫຼືວ່າກຳລັງຊິມານັ້ນ ກໍຂໍໃຫ້ເພິ່ນມາດ້ວຍຄວາມປອດໄພ ແລະ ພວກຂ້າພະອົງຂໍອະທິຖານເພື່ອຍາດຕິພີ່ນ້ອງຜູ້ເຈັບໄຂ້ໄດ້ປ່ວຍ ນອນຢູ່ຕາມບ້ານເຮືອນໂຮງໝໍທົ່ວໂລກນີ້ ກໍຂໍພະອົງຊົງໄດ້ຢຽບພະຫັດທະລິດຂອງພະອົງແຕະຕ້ອງພີ່ນ້ອງເຫຼົ່ານັ້ນ ຂໍໃຫ້ຫາຍເຈັບ ຂ້າພະອົງ ໄດ້ຜິດພາດຕໍ່ພະອົງສິ່ງໃດກໍຕາມ ໂດຍວ່າເຫດວ່າລາຊະຈັກ ລິດອຳນາດ ລາຊະມີ ຂໍເປັນຂອງພະອົງສືບໆໄປເປັນນິດ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ອາເມນ. ຮາເລລູຢາ ຂອບຄຸນພະເຢຊູ. ບາງເທື່ອບໍ່ເວົ້າກໍໄດ້ ແຕ່ມື້ນີ້ຍັງຟັງສຽງ. ຂອບຄຸນພະເຢຊູເນາະ ພີ່ນ້ອງ. ສະບາຍດີພີ່ນ້ອງຮັກທຸກຄົນໃນອົງພະເຢຊູຄຣິດເຈົ້າ. ຂ້ານ້ອຍຂໍໂທດ ບາງເທື່ອຂ້ານ້ອຍກໍບໍ່ໄດ້ຍິນ ບາງເທື່ອຂ້ານ້ອຍກໍໄດ້ຍິນເນາະ. ແຕ່ເປັນຈັ່ງໃດກໍຂອບຄຸນພະເຢຊູ. ເປັນຈັ່ງໃດ ພໍ່ແມ່ພີ່ນ້ອງທຸກຄົນສະບາຍດີບໍ່? ຂ້ານ້ອຍຫວັງຢ່າງຍິ່ງວ່າທຸກຄົນສະບາຍດີເນາະ. ອັນເລື່ອງອະທິຖານກໍແບບພວກເຮົາໄດ້ຮູ້ແລ້ວເນາະ ທຸກມື້ທຸກວັນ ເພາະວ່າສຳຄັນ ເພາະວ່າພະລັງແຫ່ງການອະທິຖານນີ້ເປັນພະລັງທີ່ຍິ່ງໃຫຍ່ ເພາະວ່າມະນຸດເຮົາທຸກຄົນຕ້ອງການຄວາມຊ່ວຍເຫຼືອຈາກພະເຈົ້າ. ເພາະສະນັ້ນ ການອະທິຖານເປັນການເວົ້ານຳພະເຈົ້າ ເປັນການລົມພະເຈົ້າ ແລ້ວກໍເປັນການຂໍຮ້ອງໃຫ້ພະເຈົ້າຊ່ວຍເນາະ. ເຊີນພໍ່ແມ່ພີ່ນ້ອງທຸກທ່ານພ້ອມໃຈກັນອະທິຖານ. ຂອບຄຸນພະເຢຊູທີ່ພະອົງເຈົ້າຢູ່ນຳພວກຂ້ານ້ອຍ. ຂອບຄຸນສຳລັບພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້າທີ່ສະຖິດຢູ່ນຳພວກຂ້ານ້ອຍຢູ່ທີ່ນີ້. ຂອບຄຸນສຳລັບເຊົ້າວັນນີ້ທີ່ພະອົງເຈົ້າເບິ່ງພວກຂ້ານ້ອຍ ເອົາພວກຂ້ານ້ອຍມາທີ່ນີ້ ເພື່ອພວກຂ້ານ້ອຍຈະໄດ້ສັນລະເສີນຍົກຍ້ອງພະອົງເຈົ້າຮ່ວມກັນ ແລະ ສະຫຼອງທີ່ວ່າພະອົງເຈົ້າໄດ້ໃຫ້ພວກຂ້ານ້ອຍໄດ້ມີຊີວິດຢູ່ທຸກມື້ທຸກວັນ. ພວກຂ້ານ້ອຍຍັງຄິດເຖິງພໍ່ແມ່ພີ່ນ້ອງຫຼາຍຄົນທີ່ເຂົາເຈົ້າບໍ່ໄດ້ມາໃນວັນນີ້ ຍ້ອນວ່າຄາວຽກ ຫຼືວ່າບໍ່ສະບາຍ ຫຼືວ່າເປັນອັນໃດ ພວກຂ້ານ້ອຍກໍບໍ່ຮູ້. ແຕ່ພວກຂ້ານ້ອຍກໍຮູ້ວ່າພະອົງເຈົ້າເບິ່ງເຂົາເຈົ້າທຸກຄົນ ແລະ ພວກຂ້ານ້ອຍກໍອະທິຖານເພື່ອປະເທດອາເມລິກາທຸກຄົນ ທາງປະທານາທິບໍດີ ແລະ ກໍທາງທະຫານຕຳຫຼວດ ແລະ ກໍທາງແພດທາງໝໍ ແລະ ກໍພະນັກງານທຸກທ່ານ ແລະ ກໍລວມທັງພວກຂ້ານ້ອຍ. ຂໍໃຫ້ພວກຂ້ານ້ອຍໄດ້ມີສຸຂະພາບດີໃນປີນີ້ ແລະ ມີສະຕິປັນຍາເພີ່ມຂຶ້ນ ແລະ ໃຫ້ເປັນໄປຕາມນ້ຳພະໄທຂອງພະອົງເຈົ້າໃນທຸກມື້ທຸກວັນ. ຂອບຄຸນສຳລັບວຽກງານຕ່າງໆທີ່ພະອົງເຈົ້າໄດ້ປະທານໃຫ້ພວກຂ້ານ້ອຍ. ພວກຂ້ານ້ອຍພິເສດສຳລັບພະອົງເຈົ້າທຸກມື້ທຸກວັນ. ພ ວກຂ້ານ້ອຍຂອບຄຸນທີ່ພະອົງເຈົ້າໄດ້ຊ້ຳທຸກສິ່ງຢ່າງເຊິ່ງໄມ້ກາງແຂນແທນບາບພວກຂ້ານ້ອຍ. ຍ້ອນວ່າພະຄຸນ ແລະ ຄວາມຮັກຂອງອົງພະເຢຊູຄຣິດເຈົ້ານັ້ນ ພວກຂ້ານ້ອຍຈຶ່ງມີຊີວິດຢູ່. ພວກຂ້ານ້ອຍອະທິຖານມອບທຸກສິ່ງຢ່າງ ຂໍໃຫ້ພະເຈົ້າໄດ້ຮັບກຽດໃນວັນນີ້ ແລະ ສືບໆໄປເປັນນິດ. ພວກຂ້ານ້ອຍອະທິຖານໃນພະນາມພະເຢຊູຄຣິດເຈົ້າ. ຕໍ່ໄປພວກຂ້ານ້ອຍຈະໄດ້ອະທິຖານຕາມພະອົງເຈົ້າໄດ້ສອນໃຫ້ພວກຂ້ານ້ອຍໃນພະທຳຄຳພີໄດ້ກ່າວວ່າ: ຂ້າແດ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດໃນສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ. ຂໍໃຫ້ລາຊະອານາຈັກຂອງພະອົງມາຕັ້ງຢູ່. ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃນສະຫວັນເປັນຢ່າງໃດ ກໍຂໍໃຫ້ເປັນຢ່າງນັ້ນທີ່ແຜ່ນດິນໂລກ. ຂໍຊົງໂປດປະທານອາຫານປະຈຳວັນໃຫ້ແກ່ຂ້າພະອົງທັງຫຼາຍໃນກາລະວັນນີ້. ຂໍຊົງໂປດຍົກໂທດໃຫ້ແກ່ຂ້າພະອົງ ເໝືອນຂ້າພະອົງໄດ້ຍົກໂທດໃຫ້ແກ່ຜູ້ທີ່ເຮັດຜິດຕໍ່ຂ້າພະອົງນັ້ນ. ແລະ ຂໍຢ່າພາຂ້າພະອົງເຂົ້າໄປໃນການທົດລອງ, ແຕ່ຂໍຊົງໂປດໃຫ້ພົ້ນຈາກການຊົ່ວຮ້າຍ. ເຫດວ່າລາຊະອານາຈັກ, ລິດອຳນາດ ແລະ ພະລັດສະໝີ ກໍເປັນຂອງພະອົງສືບໆໄປເປັນນິດ. ອາເມນ. ຕໍ່ໄປ ໂອ້ ສາທຸການພະບິດາເຈົ້າຂ້າ ຂອບຄຸນພະອົງເຈົ້າ ໃຫ້ພວກລູກຍັງມີຊີວິດໃນລົມຫາຍໃຈ ໄດ້ເຂົ້າມາສະຖານທີ່ສັກສິດແຫ່ງນີ້ ພະອົງເຈົ້າຂ້າ ຂອບຄຸນພະອົງເຈົ້າ ກໍມີພະອົງໄດ້ປະທານບ້ານເຮືອນຢູ່ ຫຼາຍສິ່ງຫຼາຍຢ່າງທີ່ພະອົງໄດ້ປະທານໃຫ້ ແມ່ນມາຈາກພະອົງເຈົ້ານັ້ນ. ພ້ອມນີ້ພວກລູກພ້ອມຈິດພ້ອມໃຈ ຈະເອົາຊັບສິນເງິນທອງທີ່ພະອົງໄດ້ປະທານໃຫ້ນັ້ນ ຈະຖວາຍໄປຮັບໃຊ້ວຽກງານຂອງພະອົງເຈົ້າ. ຂໍໃຫ້ຊັບສິນເງິນທອງນີ້ໄປຮັບໃຊ້ວຽກງານຂອງພະອົງເຈົ້າ ອອກດອກອອກຜົນຮ້ອຍຕໍ່ພັນຕໍ່ໃນວຽກງານຂອງພະອົງເທີດ. ພວກລູກຖວາຍດ້ວຍຄວາມເຕັມໃຈ ຂໍພະເຈົ້າອວຍພະພອນ ບໍ່ມີຖວາຍດີ ບໍ່ມີຖວາຍໂຫດ ຂໍເມດຕາພວກລູກດ້ວຍ ພວກເຮົາຕ້ອງຖວາຍໜຶ່ງສ່ວນສິບທີ່ພວກເຮົາໄດ້ມາ. ພະອົງຈະປະທານໃຫ້ທຸກສິ່ງທີ່ເຮົາຕ້ອງການໃນໂລກນີ້. ອ້ອນວອນອະທິຖານໃນນາມຂອງພະເຢຊູເຈົ້າ. ອາເມນ. ສາທຸການແດ່ພະລາຊະດາເຈົ້າ, ຂອບພະຄຸນພະອົງສຳລັບຊີວິດ ແລະ ລົມຫາຍໃຈ, ທຸກສິ່ງທຸກຢ່າງທີ່ພະອົງຊົງປະທານແກ່ພວກຂ້ານ້ອຍ. ຂອບພະຄຸນພະອົງສຳລັບຄວາມຮັກທີ່ພະອົງໄດ້ມີແກ່ພວກຂ້ານ້ອຍທຸກໆຄົນ. ຂອບຄຸນພະອົງສຳລັບເຊົ້າວັນນີ້ທີ່ພະອົງໄດ້ໃຫ້ພວກຂ້ານ້ອຍໄດ້ມີຊີວິດຕື່ມອີກມື້ໜຶ່ງ ແລະ ໄດ້ມາເຂົ້າເຝົ້າພະອົງໃນເຊົ້າວັນນີ້. ຂໍໃຫ້ທຸກສິ່ງທຸກຢ່າງທີ່ພວກຂ້ານ້ອຍຈະກະທຳນີ້ເປັນທີ່ຖວາຍກຽດແດ່ພະອົງພຽງພະອົງດຽວເທີ້ນ. າຍດີພໍ່ແມ່ພີ່ນ້ອງທີ່ຮັກແພງທັງຫຼາຍເຈົ້າ. ໃນພະຄຳພີຂອງພວກເຮົາມື້ນີ້ກະ ເຮົາຍັງຢູ່ໃນບົດຮຽນທີ່ວ່າ ຄວາມຂັດແຍ່ງ ຫຼືວ່າໃນການໃຊ້ຊີວິດ ຫຼືວ່າບັນຫາເນາະ ທີ່ເກີດຂຶ້ນໃນການໃຊ້ຊີວິດຢູ່ໃນໂລກນີ້ເນາະ. ພາສາອັງກິດເພິ່ນວ່າ Paradoxes for Living. ມື້ນີ້ພວກເຮົາຈະໄດ້ສຶກສານຳກັນໃນພະທຳ 2 ໂກລິນໂທ ບົດທີ 12 ຂໍ້ 1 ເຖິງ 10 ເນາະ. Second Corinthians chapter 12 verses 1 through 10 ເນາະ. ເຮົາຈະອ່ານໃນພະທຳ 2 ໂກລິນໂທ ບົດທີ 12 ຂໍ້ 1 ເຖິງ 10 ເພິ່ນກ່າວວ່າ ເຮົາຈຳເປັນຕ້ອງອວດ ເຖິງແມ່ນວ່າການອວດນັ້ນບໍ່ເປັນຜົນດີຫຍັງກໍຕາມ, ແຕ່ບັດນີ້ເຮົາຈະເວົ້າເຖິງນິມິດ ແລະ ການຊົງສຳແດງເຖິງ ຊຶ່ງເຮົາໄດ້ຮັບຈາກອົງພະຜູ້ເປັນເຈົ້າ. ແຕ່ 14 ປີມາແລ້ວ, ເຮົາຮູ້ຈັກຄຣິສຕຽນຜູ້ໜຶ່ງ, ຜູ້ນັ້ນໄດ້ຖືກຮັບຂຶ້ນໄປເຖິງສະຫວັນຊັ້ນທີສາມ, ແຕ່ຈະໄປທາງກາຍ ຫຼື ນອກກາຍ, ເຮົາກໍບໍ່ຮູ້, ພະເຈົ້າເທົ່ານັ້ນເປັນຜູ້ຊົງຮູ້. ເຮົາຮູ້ຈັກວ່າຄົນນັ້ນໄດ້ຮັບຂຶ້ນໄປເຖິງທີ່ສຸກກະເສີມ, ແຕ່ຈະໄປທາງກາຍ ຫຼື ນອກກາຍ ເຮົາກໍບໍ່ຮູ້, ພະເຈົ້າເທົ່ານັ້ນເປັນຜູ້ຊົງຮູ້. ຄົນນັ້ນໄດ້ຍິນສຽງທີ່ຈະກ່າວອອກເປັນຄຳບໍ່ໄດ້ ແລະ ເປັນສິ່ງທີ່ຫ້າມມະນຸດບໍ່ໃຫ້ເປີດເຜີຍ. ສຳລັບຄົນຜູ້ນັ້ນແຫຼະ ເຮົາອວດໄດ້, ແຕ່ສຳລັບເຮົາເອງຈະບໍ່ອວດຕົວ, ເວັ້ນແຕ່ຈະອວດໃນຄວາມອ່ອນແອຂອງເຮົາ. ເພາະເຖິງແມ່ນວ່າເຮົາຢາກອວດຕົວ, ເຮົາກໍບໍ່ເປັນຄົນໂງ່, ເພາະເຮົາກ່າວຕາມຄວາມຈິງ. ແຕ່ເຮົາອົດກັ້ນໄວ້, ກໍເພາະຢ້ານວ່າຈະມີບາງຄົນຍົກຍ້ອງເຮົາເກີນກວ່າທີ່ເຂົາໄດ້ຮູ້ຈາກການເຫັນ ແລະ ຟັງເຮົານັ້ນ. ແລະ ເພື່ອບໍ່ໃຫ້ເຮົາຍົກຍ້ອງຕົວຈົນເກີນໄປ, ເນື່ອງຈາກການຊົງສຳແດງອັນຫຼວງຫຼາຍເຊິ່ງມາຈາກພະເຈົ້າ. ພະເຈົ້າໄດ້ຊົງບັນດານໃຫ້ມີສ້ຽນໜາມໃນເນື້ອກາຍຂອງເຮົາ, ເປັນບໍລິວານຂອງມານຊາຕານທີ່ທຸບຕີເຮົາ, ເພື່ອບໍ່ໃຫ້ເຮົາຍົກຍ້ອງຕົວຈົນເກີນໄປ. ເຮົາໄດ້ພາວະນາອະທິຖານຕໍ່ອົງພະຜູ້ເປັນເຈົ້າເຖິງສາມເທື່ອກ່ຽວກັບເລື່ອງນີ້, ເພື່ອຂໍໃຫ້ພະອົງເອົາໜີໄປ. ແຕ່ຄຳຕອບຂອງພະອົງເປັນດັ່ງນີ້: ພະຄຸນຂອງເຮົາກໍມີພໍແລ້ວສຳລັບເຈົ້າ, ດ້ວຍວ່າເມື່ອໃດທີ່ເຈົ້າອ່ອນແຮງ, ເມື່ອນັ້ນລິດອຳນາດຂອງເຮົາກໍສຳແດງອອກຢ່າງລົ້ນເຫຼືອ. ດັ່ງນັ້ນເຮົາຈຶ່ງມີຄວາມພາກພູມໃຈໃນບັນດາຄວາມອ່ອນແອຂອງເຮົາກໍດີກວ່າ, ເພື່ອວ່າລິດອຳນາດຂອງພະຄຣິດຈະຄຸ້ມຄອງປ້ອງກັນເຮົາໄວ້. ນີ້ຄືພະທຳຂອງພະເຈົ້າ. ໂອ້ ອີກຂໍ້ໜຶ່ງ, ດ້ວຍເຫດນີ້ເຮົາຈຶ່ງຊື່ນໃຈໃນຄວາມອ່ອນແຮງ, ໃນການຖືກໝິ່ນປະໝາດ, ໃນຄວາມຍາກລຳບາກ, ໃນການຖືກຂົ່ມເຫງ ແລະ ໃນຄວາມຍາກຈົນ, ເພື່ອເຫັນແກ່ພະຄຣິດ. ດ້ວຍວ່າເຮົາອ່ອນແຮງເມື່ອໃດ, ເຮົາກໍເຂັ້ມແຂງຂຶ້ນເມື່ອນັ້ນ. ນີ້ຄືພະທຳຂອງພະເຈົ້າເນາະ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາພະເຈົ້າ, ຂອບພະຄຸນພະອົງສຳລັບເຊົ້າວັນນີ້ທີ່ພະອົງໄດ້ໃຫ້ພວກຂ້ານ້ອຍໄດ້ມາສຶກສາພະວະຈະນະຂອງພະອົງ. ຂໍພະອົງຊົງເຈີມສະຕິປັນຍາແກ່ຂ້ານ້ອຍຜູ້ທີ່ຈະມາກ່າວ, ຂໍໃຫ້ມີສະຕິປັນຍາມາຈາກພະອົງ. ທຸກສິ່ງທຸກຢ່າງທີ່ຂ້ານ້ອຍຈະກ່າວອອກມານັ້ນ, ກໍຂໍໃຫ້ອອກມາຈາກພະໂອດຂອງພະອົງ. ແລະ ຂໍຊົງເຈີມສະຕິປັນຍາແກ່ທຸກໆທ່ານທີ່ສະດັບຮັບຟັງ, ໃຫ້ເຂົາເຈົ້າໄດ້ມີສະຕິປັນຍາມາຈາກພະອົງ, ໃຫ້ເຂົາເຈົ້າໄດ້ເຂົ້າໃຈໃນພະວະຈະນະຂອງພະອົງ ແລະ ນຳໃຊ້ໃນຊີວິດຂອງເຂົາເຈົ້າໃຫ້ເປັນໄປຕາມນ້ຳພະໄທຂອງພະອົງເຖີດ. ຂ້ານ້ອຍຮັບພະອົງ ອະທິຖານມອບທຸກສິ່ງມາໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ອາເມນ. ໃນບົດຮຽນຂອງພວກເຮົາໃນມື້ນີ້ກະ ຫົວຂໍ້ ໜ້ອຍລືມຂຽນໃສ່ຫັ້ນເນາະ. ໃນຫົວຂໍ້ເພິ່ນວ່າ To be strong, you need to be weak ເນາະ. ເພິ່ນວ່າຄັນເຮົາຢາກເຂັ້ມແຂງ ໃຫ້ເຮົາເປັນຜູ້ອ່ອນແອເນາະ. ໃນພະຄຳພີທີ່ຂ້ານ້ອຍໄດ້ອ່ານໄປເນາະ ພີ່ນ້ອງກໍໄດ້ຍິນແລ້ວວ່າ ອັນນີ້ແມ່ນອາຈານໂປໂລເນາະ ເພິ່ນໄດ້ຂຽນໜັງສືໄປເຖິງຄຣິສຕະຈັກໂກລິນໂທເນາະ. ເພິ່ນໄດ້ຂຽນບອກເຂົາເຈົ້າເຖິງການວ່າໃຫ້ເປັນຄົນອ່ອນແອເນາະ ໃຫ້ເປັນຄົນອ່ອນແອ ບໍ່ໃຫ້ເປັນເຂັ້ມແຂງ. ເຂັ້ມແຂງໝາຍຄວາມວ່າ ບໍ່ໃຫ້ເຮົາອວດເນາະ ບໍ່ໃຫ້ເຮົາອວດໂຕວ່າເຮົາຮູ້ໝົດທຸກຢ່າງອີ່ຫຍັງຫັ້ນນະ. ອັນນັ້ນແມ່ນເຂັ້ມແຂງ ບໍ່ແມ່ນວ່າເຂັ້ມແຂງແບບຮ່າງກາຍເນາະ ບໍ່ແມ່ນໃນຮ່າງກາຍ ໃນເນື້ອກາຍເຮົາເຂັ້ມແຂງ ບໍ່ແມ່ນ. ເພິ່ນເວົ້າຢູ່ນີ້ເຫັນບໍ່ ຂ້ານ້ອຍໄດ້ອ່ານໄປ ບໍ່ ການອວດຫັ້ນກໍເປັນການດີ ຖ້າເຮົາອວດເຖິງອົງພະຄຣິດເນາະ ເລື່ອງຂອງອົງພະເຢຊູຄຣິດເນາະ ເຮົາອວດເຖິງນັ້ນບໍ່ເປັນຫຍັງເນາະ. ບໍ່ໃຫ້ອວດວ່າເຮົາຮູ້ ເຮົາເຮັດເອົາເອງ ບໍ່ໄດ້ເນາະ. ອັນນີ້ອາຈານໂປໂລເພິ່ນໝາຍເຖິງຢ່າງນີ້ເນາະ. ເພິ່ນວ່າເພິ່ນຮູ້ຈັກຊາຍຜູ້ໜຶ່ງເນາະ ທີ່ວ່າພະເຈົ້າໄດ້ເອົາເພິ່ນຂຶ້ນໄປເຖິງສະຫວັນເນາະ. ເພິ່ນວ່າຖ້າວ່າເປັນຢ່າງຄົນຜູ້ນັ້ນເນາະ ທີ່ວ່າພະເຈົ້າໄດ້ເອົາຂຶ້ນໄປສະຫວັນ ເພິ່ນກໍວ່າ ຖ້າເປັນຢ່າງນັ້ນຫັ້ນອວດໄດ້ເນາະ ເພິ່ນວ່າອວດໄດ້ ຖ້າເປັນຢ່າງຜູ້ທີ່ພະເຈົ້າໄດ້ເອົາຂຶ້ນໄປສະຫວັນ. ຄົນ ອັນນ່າ ເຮົາຊິອ່ານອີກເນາະ ຂໍ້ທີ 4 ວ່າ ຄົນນັ້ນໄດ້ຍິນສຽງທີ່ຈະກ່າວອອກເປັນຄຳບໍ່ໄດ້ ແຕ່ເປັນສິ່ງທີ່ຫ້າມມະນຸດບໍ່ໃຫ້ກ່າວເປີດເຜີຍເນາະ. ສຳລັບຄົນຜູ້ນັ້ນແຫຼະ ເຮົາອວດໄດ້ ເວົ້າຂໍ້ທີ 5 ເນາະ. ເພິ່ນວ່າສຳລັບຄົນຜູ້ນັ້ນຫັ້ນອວດໄດ້ ຜູ້ທີ່ພະເຈົ້າເອົາຂຶ້ນໄປສະຫວັນທັງເປັນເນາະ. ແຕ່ສຳລັບເຮົາເອງຈະບໍ່ອວດຕົວ ເວັ້ນແຕ່ຈະອວດໃນຄວາມອ່ອນແຮງຂອງເຮົາ. ນີ້ອາຈານເປົາໂລເພິ່ນເວົ້າ ເພິ່ນບໍ່ໄດ້ອວດວ່າເພິ່ນຮູ້ຈັກເນາະ ແຕ່ວ່າອວດໃນຄວາມອ່ອນແຮງຂອງເພິ່ນ. ເພາະວ່າຂໍ້ 6 ເພິ່ນວ່າ ເພາະເຖິງແມ່ນວ່າເຮົາຢາກອວດຕົວ ເຮົາກໍບໍ່ເປັນຄົນໂງ່ ເພາະເຮົາກ່າວຕາມຄວາມຈິງ ແລະ ເຮົາອົດກັ້ນໄວ້ ກໍເພາະຢ້ານວ່າຈະມີບາງຄົນຍົກຍ້ອງເຮົາເກີນກວ່າທີ່ເຂົາໄດ້ຮູ້ຈາກການເຫັນ ແລະ ຟັງເຮົານັ້ນເນາະ. ເພິ່ນບໍ່ໃຫ້ຄົນອື່ນຍົກຍ້ອງເພິ່ນເນາະອາຈານ ເພິ່ນຢ້ານຄົນອື່ນຊິຍົກຍ້ອງເພິ່ນວ່າຮູ້ເກີນໄປ ເກັ່ງເກີນໄປເນາະ. ພໍ່ແມ່ພີ່ນ້ອງກໍເຄີຍໄດ້ຍິນເນາະ ຢູ່ໃນພະຄຳພີ ເພິ່ນວ່າຜູ້ທີ່ອວດໂຕວ່າຮູ້ໝົດທຸກຢ່າງນັ້ນແຫຼະ ຜູ້ນັ້ນແຫຼະເປັນຄົນໂງ່ເນາະ ເພິ່ນວ່າ ຜູ້ທີ່ວ່າເພິ່ນຮູ້ໝົດ ຜູ້ນັ້ນເປັນຄົນໂງ່ເນາະ ເຈົ້າເພິ່ນເວົ້າ. ເພາະສະນັ້ນອາຈານເປົາໂລວ່າບໍ່ໃຫ້ເຮົາອວດເນາະ ຄວາມຮູ້ຂອງເຮົາ ແຕ່ອວດໃນພະເຢຊູຄຣິດເນາະ ເພາະວ່າບໍ່ແມ່ນເຮົາເອງເຮັດ ແຕ່ເປັນພະເຢຊູເປັນຜູ້ທຳງານໃນຊີວິດຂອງເຮົາເນາະ ພີ່ນ້ອງ. ເພາະວ່າທີ່ອາຈານເປົາໂລໄດ້ບອກກໍຄືວ່າ ແລະເພື່ອ ຂໍ້ 7 ເນາະ ແລະເພື່ອບໍ່ໃຫ້ເຮົາຍົກຍ້ອງຕົວຈົນເກີນໄປ ເນື່ອງຈາກການສຳແດງອັນຫຼວງຫຼາຍຊຶ່ງມາຈາກພະເຈົ້າ. ພະເຈົ້າໄດ້ຊົງບັນດານໃຫ້ມີສ້ຽນໜາມໃນເນື້ອກາຍຂອງເຮົາ ເປັນບໍລິວານຂອງມານຊາຕານທີ່ທຸບຕີເຮົາ ເພື່ອບໍ່ໃຫ້ເຮົາຍົກຍ້ອງຕົວຈົນເກີນໄປເນາະ. ມັນຈະມີບັນຫາ ຈະມີການຂັດແຍ່ງທຸກຢ່າງເນາະ ໃນການໃຜ ຮັບໃຊ້ພະເຈົ້າຢູ່ໃນໂລກຂອງເຮົາ. ມີມານຊາຕານຈະຄອຍຂັດຂວາງເຮົາຕະຫຼອດເນາະ. ເພາະສະນັ້ນບໍ່ໃຫ້ເຮົາວ່າເຮົາຮູ້ໝົດ ເຮົາເຮັດໄດ້ໝົດ ບໍ່ແມ່ນເນາະ. ມີແຕ່ພະເຈົ້າເທົ່ານັ້ນທີ່ເຮັດໄດ້ ບໍ່ແມ່ນເຮົາເຮັດ. ອາຈານໂປໂລເພິ່ນວ່າ ເຮົາໄດ້ພາວະນາອະທິຖານຕໍ່ອົງຜູ້ເປັນເຈົ້າເຖິງສາມເທື່ອກ່ຽວກັບເລື່ອງນີ້ ເພື່ອຂໍໃຫ້ພະອົງເອົາໜີໄປ. ແຕ່ຄຳຕອບຂອງພະອົງເປັນດັ່ງນີ້, ພະຄຸນຂອງເຮົາກໍມີພໍແລ້ວສຳລັບເຈົ້າ, ດ້ວຍວ່າເມື່ອໃດທີ່ເຈົ້າອ່ອນແຮງ, ເມື່ອນັ້ນລິດອຳນາດຂອງເຮົາກໍສຳແດງອອກຢ່າງລົ້ນເຫຼືອ. ເພາະສະນັ້ນ ເຮົາບໍ່ຕ້ອງຢ້ານເນາະ ວ່າເຮົາຊິບໍ່ເຮັດ ວ່າເຮົາຊິເຮັດວຽກນີ້ບໍ່ສຳເລັດເນາະ, ເພາະວ່າໃນເມື່ອເຮົາອ່ອນແຮງລົງຍາມໃດ ລິດອຳນາດຂອງພະເຢຊູຄຣິດຈະສຳແດງຂຶ້ນເນາະ. ເພາະສະນັ້ນ ຖ້າເຮົາຖ່ອມຕົວລົງຍາມໃດ ພະເຢຊູເຈົ້າຈະສະຖິດຢູ່ກັບເຮົາ, ຈະສຳແດງລິດອຳນາດຂອງພະອົງໃນຜ່ານຕົວຂອງເຮົາເນາະ, ຜ່ານເຮົາ ເພື່ອຄົນອື່ນໆຈະໄດ້ເຫັນລັດສະໝີຂອງພະອົງເນາະ. ຕໍ່ໄປນີ້ເນາະ, ດັ່ງນັ້ນເພິ່ນວ່າ ເຮົາຈຶ່ງມີຄວາມພາກພູມໃຈໃນບັນດາຄວາມອ່ອນແຮງຂອງເຮົາກໍດີກວ່າ, ເພື່ອວ່າລິດອຳນາດຂອງພະຄຣິດຈະຄຸ້ມຄອງປ້ອງກັນເຮົາໄວ້. ລິດອຳນາດຂອງພະເຢຊູຄຣິດຈະປົກປ້ອງຄຸ້ມຄອງເຮົາໄວ້. ເຮົາບໍ່ຕ້ອງຢ້ານວ່າຄັນເຮົາອ່ອນລະ ຄົນອື່ນຊິຊະນະ ຫຼືວ່າຢຽບຍ່ຳເຮົາໄປໄດ້ເນາະ. ພະເຢຊູຄຣິດເພິ່ນຈະປົກປ້ອງຄົນທີ່ອ່ອນແອເນາະ. ເພາະສະນັ້ນເພິ່ນຈຶ່ງວ່າ ຜູ້ໃດ ເພາະວ່າເພິ່ນວ່າໃຫ້ເຮົາຊ່ອຍເຫຼືອຄົນທີ່ອ່ອນແອເນາະ, ຄົນທີ່ ນັ້ນກໍຄື ແມ່ນຫຍັງກໍເພິ່ນວ່າຊ່ອຍເຫຼືອຍິງໝ້າຍເນາະ ແລ້ວກະເດັກນ້ອຍ ແລ້ວກະຜູ້ເຖົ້າ ພໍ່ແມ່ພີ່ນ້ອງ ເພິ່ນເວົ້າໃນພະຄຳພີເນາະ. ເພາະວ່າໃນສະໄໝແຕ່ກີ້ ຖ້າເປັນຍິງໝ້າຍຫັ້ນບໍ່ມີ ເພາະວ່າມີແຕ່ຜູ້ຊາຍເນາະ ເປັນຜູ້ທີ່ວ່າຫາຢູ່ຫາກິນ ເຮັດວຽກ. ຜູ້ຍິງກໍມີແຕ່ຢູ່ບ້ານ ຄົວຢູ່ຄົວກິນ ຖ້າຜົວ ແຕ່ໃນສະໄໝແຕ່ກີ້. ເພາະສະນັ້ນເພິ່ນວ່າເປັນຜູ້ທີ່ອ່ອນແອ ຖ້າວ່າສາມີສິ້ນຊີວິດເນາະ ຕາຍໄປ ເຂົາເຈົ້າຈະບໍ່ມີຫຍັງຢູ່ຫຍັງກິນເນາະ. ເພາະສະນັ້ນເພິ່ນວ່າໃຫ້ຊ່ອຍຄົນທີ່ອ່ອນແອ. ຂໍ້ 10 ດ້ວຍເຫດນີ້ເຮົາຈຶ່ງຊື່ນໃຈໃນຄວາມອ່ອນແຮງ, ໃນການຖືກໝິ່ນປະໝາດ, ໃນຄວາມຍາກລຳບາກ, ໃນການຖືກຂົ່ມເຫງ ແລະ ໃນຄວາມຍາກຈົນ ເພື່ອເຫັນແກ່ພະຄຣິດ. ເພາະວ່າເຮົາເປັນລູກຂອງພະເຈົ້ານີ້ຈະຖືກເຮັດວຽກຂອງພະເຈົ້ານີ້ ເຮົາຈະຖືກການໝິ່ນປະໝາດເນາະ, ເຮົາຈະຖືກຄົນອື່ນໝິ່ນປະໝາດເຮົາ, ເວົ້າແນວບໍ່ດີໃສ່ເຮົາ, ແລ້ວກໍມີຄວາມຍາກລຳບາກ, ຖືກຂົ່ມເຫງ, ແລ້ວກໍມີຄວາມຍາກຈົນ, ມີຄວາມຍາກລຳບາກຫຼາຍ ໃຫ້ເຮົາອົດເອົາ ພໍ່ແມ່ພີ່ນ້ອງ. ສະນັ້ນເພິ່ນຈຶ່ງວ່າ ການມີການອົດທົນດົນນານເນາະ, ນັ້ນກໍຄືຜົນແຫ່ງພະວິນຍານ ກໍຄືການອົດທົນດົນນານ, ໃຫ້ເຮົາມີຄວາມອົດທົນດົນນານເນາະ. ເຮົາຈະຖືກສິ່ງເຫຼົ່ານີ້ທີ່ຂ້ານ້ອຍໄດ້ເວົ້າມາເນາະ, ໝິ່ນປະໝາດ, ຄວາມລຳບາກ, ການຖືກຂົ່ມເຫງ ແລະ ຄວາມຍາກຈົນ ເພື່ອເຫັນແກ່ພະຄຣິດເດີ້ ພໍ່ແມ່ພີ່ນ້ອງ. ເພາະວ່າພະອົງແຮ່ງທົນໜັກກວ່າຫັ້ນອີກເນາະ ເພື່ອເຮົາທຸກໆຄົນ. ສະນັ້ນເຮົາເຮັດນີ້ບໍ່ທໍ່ສ່ຽວໜຶ່ງເນາະ ສຳລັບອົງພະຄຣິດທີ່ໄດ້ເຮັດໃຫ້ກັບເຮົາ. ເຮົາອ່ອນແຮງເມື່ອໃດ ເຮົາກໍເຂັ້ມແຂງຂຶ້ນເມື່ອນັ້ນ. ຖ້າເຮົາວ່າເຮົາອົດບໍ່ໄດ້ ອົດໄດ້ເນາະ ເພາະວ່າພະເຈົ້າຈະໃຫ້ກຳລັງເຮົາ, ພະເຈົ້າຈະເປັນຜູ້ໃຫ້ກຳລັງ, ເປັນຜູ້ຢູ່ເບື້ອງຫຼັງເນາະ. ເພາະວ່າເຮົາເຮັດນຳ ເຮົາເຮັດເພື່ອພະຄຣິດເນາະ. ເພາະສະນັ້ນເປັນພະເຢຊູຄຣິດເປັນຜູ້ທຳງານໃນເຮົາເນາະ, ບໍ່ແມ່ນເຮົາເອງ. ເພາະສະນັ້ນເພິ່ນຈຶ່ງວ່າ ພະເຈົ້າເຮັດໄດ້ທຸກຢ່າງເນາະ, ມະນຸດເຮົາເຮັດບໍ່ໄດ້ໝົດທຸກຢ່າງ, ແຕ່ພະເຈົ້າເຮັດໄດ້ໝົດທຸກຢ່າງເນາະ. ເພາະສະນັ້ນແລ້ວ ໃນບົດຮຽນຂອງພວກເຮົາມື້ນີ້ ກໍໃຫ້ເຮົາເປັນຄົນອ່ອນແອ, ບໍ່ແມ່ນອ່ອນແອ ບໍ່ເຮັດວຽກເຮັດງານຫຍັງເນາະ, ໃຫ້ເຮົາເປັນຄົນມີໃຈອ່ອນໂຍນ ວ່າຊັ້ນຊະເນາະ, ເອື້ອເຟື້ອເຜື່ອແຜ່ ຖ່ອມໂຕ ໃຈອ່ອນໂຍນ ເຜື່ອແຜ່ຄົນອື່ນ ຮັກຄົນອື່ນເນາະ, ບໍ່ໃຫ້ເຮົາເປັນຄົນແຂງກະດ້າງ ໃຈແຂງກະດ້າງເນາະ. ຖ້າຄົນອື່ນເຮັດຜິດຕໍ່ເຮົາ ກໍໃຫ້ອະໄພເຂົາເຈົ້າ, ຮັກເຂົາເຈົ້າເນາະ, ດັ່ງທີ່ພະເຢຊູຊິໄດ້ເຮັດກັບເຮົາເນາະ. ເພາະສະນັ້ນ ຖ້າເຮົາບໍ່ເຮັດສິ່ງນັ້ນ ເຮົາຈະບໍ່ໄດ້ເນາະ. ເພາະວ່າເຮົາວ່າເຮົາເຮັດ ເຮົາເປັນສິດຂອງພະເຢຊູ ເຮົາຕ້ອງເຮັດຢ່າງທີ່ພະເຢຊູໄດ້ສອນເຮົາມາເນາະ. ໃຫ້ເຮົາມີໃຈອ່ອນແອ ໃຈອົດທົນ ໃຈອ່ອນສຸພາບ ໃຈຖ່ອມລົງເນາະ. ເອເມນ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບພະວັດຈະນະຂອງພະອົງໃນເຊົ້າວັນນີ້. ຂໍໃຫ້ພວກຂ້ານ້ອຍຈົ່ງຈົດຈຳເອົາບົດຮຽນນີ້ໄປໃຊ້ໃນຊີວິດຂອງພວກຂ້ານ້ອຍ ໃຫ້ເປັນໄປຕາມນ້ຳພະໄທຂອງພະອົງ, ໃຫ້ພວກຂ້ານ້ອຍໄດ້ຮັບໃຊ້ພະອົງຕະຫຼອດໄປເທີ້ນ. ພວກຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ເອເມນ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ນີ້ຄືໂຕະຂອງອົງພະເຢຊູຄຣິດ ເພິ່ນໄດ້ຕັ້ງຂຶ້ນໄວ້ເພື່ອເຮົາທຸກໆຄົນ ແລະ ພະອົງໄດ້ເຊີນພວກເຮົາທຸກໆຄົນໃຫ້ມາຮັບເອົາຂອງຂວັນອັນລ້ຳຄ່າທີ່ພະອົງໄດ້ມີໃຫ້ແກ່ເຮົາ. ໃນຄືນທີ່ພະເຢຊູເຈົ້າຈະຊົງຖືກທໍລະຍົດນັ້ນ, ພະອົງໄດ້ຊົງຈັບເອົາເຂົ້າຈີ່ຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ສາວົກຂອງພະອົງ ແລະ ຊົງກ່າວວ່າ, ນີ້ຄືກາຍຂອງເຮົາທີ່ຫັກອອກເພື່ອເຈົ້າທັງຫຼາຍ, ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ຢ່າງດຽວກັນນັ້ນ, ພະອົງໄດ້ຊົງຈັບເອົາຈອກຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງກ່າວວ່າ, ນີ້ຄືພະສັນຍາອັນໃໝ່ທີ່ເຮົາໄດ້ມີໃຫ້ແກ່ເຈົ້າ, ຄືພະໂລຫິດຂອງເຮົາເອງ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ທຸກໆຄັ້ງທີ່ເຮົາໄດ້ກິນ ແລະ ດື່ມຈາກຈອກນີ້, ຈົ່ງໃຫ້ເຮົາກິນ ແລະ ດື່ມ ເພື່ອເປັນການລະນຶກເຖິງອົງພະເຢຊູຄຣິດເຈົ້າ, ຈົນກວ່າພະອົງຈະສະເດັດກັບມາຫາພວກເຮົາອີກ. ເອເມນ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບພະກາຍ ແລະ ພະໂລຫິດຂອງພະອົງ ທີ່ໄດ້ສິ້ນພະຊົນບົນໄມ້ກາງເຂນເພື່ອຄວາມຜິດບາບຂອງລູກໆທັງຫຼາຍ. ພວກຂ້ານ້ອຍຮັກພະອົງ, ອະທິຖານມອບທຸກສິ່ງໄວ້ກັບພະອົງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ຂໍເຊີນພີ່ນ້ອງເນາະ. ເອົາຊີນີ້ຄືພະກາຍຂອງຄຣິດຫັກອອກເນາະ. ເອົາຊີນີ້ແມ່ນພະໂລຫິດຂອງຄຣິດໄຫຼອອກຂະໜາດນີ້. ເອເມນ. ຂອບຄຸນພະເຢຊູ. ໝໍ້ນີ້ຄືພະກາຍຂອງຄຣິດຫັກອອກເພື່ອຄົນອື່ນ. ໝໍ້ນີ້ແມ່ນພະໂລຫິດຂອງຄຣິດໄຫຼອອກເພື່ອຄົນອື່ນ. ອາເມນ. ໄອ້ຊຸບນີ້ຄືພະກາຍຂອງຄຣິດຫັກອອກເພື່ອໄອ້ຊຸບ. ໄອ້ຊຸບແມ່ນພະໂລຫິດຂອງຄຣິດໄຫຼອອກເພື່ອໄອ້ຊຸບ. ອັນນີ້ຄືພະກາຍຂອງຄຣິດຫັກອອກເພື່ອແມ່. ອັນນີ້ແມ່ນພະໂລຫິດຂອງຄຣິດໄຫຼອອກເພື່ອແມ່. ພະພອນນີ້ຄືພະກາຍຂອງຄຣິດຫັກອອກເພື່ອພອນ. ພະພອນນີ້ແມ່ນພະໂລຫິດຂອງຄຣິດໄຫຼອອກເພື່ອພອນ. ນານີ້ຄືພະກາຍຂອງຄຣິດຫັກອອກເພື່ອນາ. ນານີ້ແມ່ນພະໂລຫິດຂອງຄຣິດໄຫຼອອກເພື່ອນາ. ໂອລຳນີ້ຄືພະກາຍຂອງຄຣິດຫັກອອກເພື່ອໂອລຳ. ໂອລຳນີ້ແມ່ນພະໂລຫິດຂອງຄຣິດໄຫຼອອກເພື່ອໂອລຳ. ໂອປີນີ້ຄືພະກາຍຂອງຄຣິດຫັກອອກເພື່ອໂອປີ. ໂອປີນີ້ແມ່ນພະໂລຫິດຂອງຄຣິດໄຫຼອອກເພື່ອໂອປີ. ເອເມນ. ນີ້ແມ່ນພະກາຍຂອງຄຣິດຫັກອອກເພື່ອອ້າຍ. ນີ້ແມ່ນພະໂລຫິດຂອງຄຣິດໄຫຼອອກເພື່ອອ້າຍ. ອາເມນ. ແຈກອາຫານມື້ວານນີ້ ຂອບໃຈ ແລະກໍຂໍພະເຈົ້າອວຍພອນຜູ້ທີ່ມາຊ່ອຍເພິ່ນເນາະ. ເດືອນໜ້າເພິ່ນວ່າຊິເອົາໃສ່ ເດືອນໜ້າແມ່ນວັນທີ 15 ເນາະ. ເດືອນໜ້າແມ່ນວັນທີ 15 ແຈກອາຫານ. ຖ້າພໍ່ແມ່ພີ່ນ້ອງຮູ້ຈັກ ຜູ້ໃດຕ້ອງການກໍຂໍເຊີນບອກກັບເພິ່ນ ໃຫ້ເພິ່ນໄດ້ມາຮັບເອົາ ແລ້ວກໍຖ້າພໍ່ແມ່ພີ່ນ້ອງຜູ້ໃດຢາກຊ່ອຍເພິ່ນ ຂໍເຊີນມາຊ່ອຍເພິ່ນໄດ້ເນາະ. ແລ້ວກໍຮຽນພະຄຳພີ ຊ້ອມເພງຂອງພວກເຮົາກໍຄືເກົ່າເນາະ ວັນພະຫັດເວລາ 6 ໂມງແລງ ຢູ່ທີ່ໂບດແຫ່ງນີ້ເນາະ. ແລ້ວກໍອາທິດໜ້ານີ້ມາຮອດແລ້ວເນາະ ວັນເສົາທີ່ຈະມານີ້ກໍບຸລຸດສະຕີຟື້ນຟູເທື່ອທຳອິດເນາະ ຮ່ວມກັນບຸລຸດກັບສະຕີ. ມື້ວານນີ້ຂ້ານ້ອຍໄດ້ໄປປະຊຸມນຳເພິ່ນເນາະ ເພິ່ນວ່າຢາກໄປເວົ້າເລື່ອງ ອັນນ່າ ວ່າຊິໄປເຊັດອັບເນາະ ໄປຈັດຕຽມສະຖານທີ່ຈັກໂມງແມ່ນຫຍັງເນາະ ເພາະວ່າຂ້ານ້ອຍເປັນຜູ້ໄຂ ເປັນຜູ້ອັນ ເພາະວ່າໂບດເຮົາຮັບສະຖານທີ່ເນາະ ແຕ່ວ່າເຮົາເຮັດຢູ່ພຸ້ນ. ບັດນີ້ເຮົາວ່າເຮົາຮັບສະຖານທີ່ ເພິ່ນລະມາຖາມຂ້ານ້ອຍໝົດເນາະ ເພິ່ນວ່າຊິເອຢູ່ບໍ່ ເພິ່ນວ່າຊິອັນນ່າ ຊິເອສະຖານທີ່ຢູ່ບໍ່ ຂ້ານ້ອຍວ່າ ເອົ້າ ມາຂຶ້ນນຳຂ້ານ້ອຍໝົດ ເພິ່ນວ່າ ຂ້ານ້ອຍກໍຖາມເຂົາເຈົ້າ ກໍເອ ມັນກໍງາມເນາະ. ແລ້ວບັດນີ້ພວກອັນນ່າ ກຸ່ມສະຕີເຂົາເຈົ້າວ່າເຂົາເຈົ້າມີເນາະ ມີຜ້າປູ ມີອັນນັ້ນ ແລ້ວກໍບຸລຸດ ກຸ່ມບຸລຸດເຂົາເຈົ້າກໍເອົາເງິນໃຫ້ນຳເນາະ ເອົາເງິນໃຫ້ວ່າຄັນຢາກຊື້ຫຍັງເພີ່ມເຕີມ. ໂຊ ເພິ່ນຊິໄປເອເນາະ ສະຖານທີ່ ເພິ່ນຊິໄປເຊັດອັບຫັ້ນ. ທຳອິດເພິ່ນວ່າຢາກໄປວັນສຸກຕອນແລງ ແຕ່ວ່າຂ້ານ້ອຍເຊັກເບິ່ງອັນນ່າ ສະເກຈູ ແລ້ວເຂົາເຈົ້າມີຄົນໃຊ້ເນາະ ມີຄົນໃຊ້ 5 ໂມງເຖິງ 9 ໂມງ ໂຊ 9 ໂມງມັນກະຊ້າເດີກໂພດລະ ເລີຍວ່າໂອເຄ ເຮົາໄປແຕ່ເຊົ້າເນາະ ໄປເຊັດອັບວັນເສົາ 7 ໂມງເນາະ. ຂ້ານ້ອຍກໍບອກເພິ່ນວ່າ ເບິ່ງຄືເພິ່ນວ່າ ຜູ້ໃດຮັບສະຖານທີ່ແລ້ວແມ່ນຜູ້ນັ້ນຕ້ອງໄດ້ເຮັດເນາະ. ຄັນແມ່ນຢູ່ເຊີດເຮົາແທ້ໂອເຄເນາະ ແຕ່ວ່າອັນນີ້ຢູ່ເຊີດເຮົາກໍບໍ່ໂອເຄແຫຼະ ກໍຕ້ອງມາຊ່ອຍກັນເນາະ ເພາະວ່າມັນເປັນລວມເດ້ ອັນນີ້ບໍ່ແມ່ນວ່າ ບໍ່ແມ່ນສ່ວນຕົວ ເລື່ອງສະຕີ ເລື່ອງບຸລຸດເນາະ. ຂ້ານ້ອຍກໍເລີຍບອກວ່າ ໃຫ້ເຂົາເຈົ້າຫັ້ນ ເພາະວ່າເຮົາມີເວລາເດ້ເນາະ ວັນທິດນີ້ ຂ້ານ້ອຍວ່າມື້ອື່ນນີ້ໃຫ້ແຕ່ລະໂບດກໍປະກາດກັນວ່າໃຫ້ມາຊ່ອຍແດ່ຈັກສອງສາມຄົນ ໂບດໜຶ່ງມັນກໍໂອເຄ ມັນກໍແລ້ວ. ເພາະສະນັ້ນຂ້ານ້ອຍກໍມາປະກາດດຽວນີ້ນີ້ແຫຼະ ວ່າໃຫ້ພໍ່ແມ່ພີ່ນ້ອງໄປຊ່ອຍ 7 ໂມງເນາະ ເພິ່ນວ່າ 7 ໂມງ 7 ໂມງໃຫ້ໄປຊ່ອຍເຊັດອັບເນາະ ເອສະຖານທີ່. ຂ້ານ້ອຍກໍຊິໄດ້ໄປ 7 ໂມງຄືກັນເນາະ ເພາະວ່າຂ້ານ້ອຍໄດ້ໄປເປີດປະຕູໃຫ້ເຂົາເຈົ້າ. ໂຊ ຄັນ ກໍຊິຕຽມເອົາເຄື່ອງໄປພ້ອມແຫຼະຂ້ານ້ອຍ. ຄັນວ່າບໍ່ແລ້ວ ຂ້ານ້ອຍກໍຊິຢູ່ພຸ້ນເລີຍ ຄັນແລ້ວກໍຊິກັບໄປບ້ານ. ຄັນວ່າມັນແລ້ວໄວເນາະ ຄືຊິບໍ່ແລ້ວໄວດອກ ເພາະວ່າກໍຊິໄດ້ຊ່ອຍສູນເຊັດອັບ ອັນນ່າ ຊາວຊິສເຕັມ ແມ່ນຫຍັງນັ້ນ ກໍຊິບໍ່ແລ້ວໄວເນາະ. ໂອ້ ຂ້ານ້ອຍມີອັນນ່າ ຂ້ານ້ອຍມີພະຍານມາບອກພໍ່ແມ່ພີ່ນ້ອງເນາະ. ພໍ່ແມ່ພີ່ນ້ອງຈື່ໄດ້ບໍ່ ອາທິດແລ້ວວ່າຂ້ານ້ອຍວ່າ ອັນນ່າ ອາທິດແລ້ວວ່າ ຫຼືວ່າວັນພະຫັດເນາະ ອັນເຮົາເວົ້າເລື່ອງວ່າເຂົາເຈົ້າວ່າໃຫ້ໂບດໜຶ່ງຮ້ອງເພງໜຶ່ງ ຂ້ານ້ອຍວ່າໂອເຄ ຂ້ານ້ອຍຊິຮ້ອງແມ່ນບໍ່? ບັດນີ້ຂ້ານ້ອຍຄິດຍາກໜ້ອຍໜຶ່ງວ່າ ເອົ້າ ຊິເອົາດົນຕີມາແຕ່ໃສ? ເພາະວ່າຂ້ານ້ອຍໂທຖາມເຂົາເຈົ້າ ແລ້ວເຂົາເຈົ້າວ່າ ອັນນັ້ນໂບດໃຜໂບດມັນ ຊ້ອມໃຜຊ້ອມມັນ ວ່າຊັ້ນເດ. ເພາະສະນັ້ນ ເຂົາເຈົ້າຊ້ອມມາ 2-3 ອາທິດແລ້ວເນາະ ຂ້ານ້ອຍກໍບໍ່ໄດ້ຍິນຫຍັງ ເພາະວ່າເຂົາເຈົ້າເອົາແຕ່ຜູ້ທີ່ນຳເພງນຳໄປຊ້ອມ. ເພາະນັ້ນແລ້ວ ແຕ່ວ່າພະເຈົ້າແປງຫົນທາງ ພໍດີເວົ້າກັນຢູ່ມື້ໜຶ່ງ ອັນອາຈານເຈມໂທມາຫາຂ້ານ້ອຍ ອາຈານ ວັນເສົານີ້ ອັນນ່າ ມາປະຊຸມໜ້ອຍໜຶ່ງເດີ ຢູ່ໂບດຄາເວນັນ. ຂ້ານ້ອຍກໍວ່າໂອເຄ ແຕ່ວັນເສົາຂ້ານ້ອຍໄປປະຊຸມກັນເລີຍ ໄປຫາສູນ ກໍພໍດີເຂົາເຈົ້າກໍຊ້ອມເພງເດ້ ສູນກໍເຮັດດົນຕີໃຫ້ເລີຍ. ເຫັນວ່າພະເຈົ້າຈັດແຈງ ຂ້ານ້ອຍຄິດຍາກຢູ່ ບໍ່ໄດ້ໂທ ບໍ່ໄດ້ໂທເລີຍ ບໍ່ໄດ້ອະທິຖານຊ້ຳ ພະເຈົ້າຮູ້ແລ້ວ ເຫັນບໍ່? ບໍ່ໄດ້ອະທິຖານຂໍກັບພະອົງວ່າ ພະອົງເອີຍ ຂ້ານ້ອຍຊິເຮັດແນວໃດຈັ່ງຊິໄດ້ດົນຕີເນາະ? ແຕ່ພະເຈົ້າຮູ້ຈັກ ພະເຈົ້າແປງຫົນທາງໃຫ້ເນາະ ຂ້ານ້ອຍກໍໄດ້ໄປປະຊຸມນຳເພິ່ນ ກໍໄດ້ໄປເຮັດດົນຕີນຳສູນ ກໍໄດ້ເລີຍເນາະ. ຂ້ານ້ອຍນຶກ ຂ້ານ້ອຍກໍຄິດຢູ່ວ່າ ໂອ້ ແນວໃດ ແມ່ເວກໍຊິຕົບມືໃສ່ແລ້ວກໍແລ້ວ ຮ້ອງໄປເລີຍເນາະ. ແຕ່ວ່າພະເຈົ້າຈັດແຈງໃຫ້ເນາະ. ເອແມນ. ຂອບຄຸນພະເຈົ້າ. ເນາະ. ຂຶ້ນເນາະ. ຂໍໃຫ້ພະຄຸນ, ຄວາມຮັກ ແລະ ສັນຕິສຸກທີ່ມາຈາກອົງພະເຢຊູຄຣິດເຈົ້າ ຈົ່ງສະຖິດຢູ່ກັບພໍ່ແມ່ພີ່ນ້ອງທຸກໆທ່ານຕະຫຼອດໄປ ແລະ ຢູ່ນຳອາຈານດ້ວຍ. ເອເມນ. ເອເມນ.